ະບາຍດີທ່ານຜູ້ຊົມທີ່ເຄົາລົບ, ມາຕິດຕາມຮັບຊົມຂ່າວຕົ້ນຊົ່ວໂມງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທະນາຄານຮ່ວມພັດທະນາ ຫຼື JDB ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທີ່ແຂວງອັດຕະປື ລວມມູນຄ່າ 100 ລ້ານກີບ. ໃນວັນທີ 27 ກໍລະກົດ 2018 ຢູ່ທີ່ສຳນັກງານອົງການປົກຄອງແຂວງອັດຕະປື, ທະນາຄານຮ່ວມພັດທະນາໄດ້ມອບເຄື່ອງຊ່ວຍເຫຼືອໃຫ້ຜູ້ປະສົບໄພນ້ຳຖ້ວມທີ່ເມືອງສະໜາມໄຊ ແຂວງອັດຕະປື, ເຊິ່ງນຳພາຄະນະທ່ານ ວິໄລ ສີພາພອນ ສະມາຊິກສະພາບໍລິຫານທະນາຄານຮ່ວມພັດທະນາ, ທ່ານ ບົວວອນ ຈັນທະນີເລີດ ຫົວໜ້າຫ້ອງການທະນາຄານຮ່ວມພັດທະນາ ເປັນຮອງຫົວໜ້າຄະນະ ແລະ ທ່ານ ຖາວອນ ອ້ວນມາລາ ທີ່ປຶກສາ ທັງເປັນຜູ້ປະສານງານພາກໃຕ້ຂອງທະນາຄານຮ່ວມພັດທະນາ, ຕະຫຼອດຮອດພະນັກງານທີ່ກ່ຽວຂ້ອງ 20 ກວ່າຄົນ ເດີນທາງຈາກນະຄອນຫຼວງວຽງຈັນໄປສູ່ແຂວງອັດຕະປື ເພື່ອນຳເອົາເຄື່ອງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທີ່ເມືອງສະໜາມໄຊ ແຂວງອັດຕະປື. ເຄື່ອງທີ່ນຳໄປມອບໃນຄັ້ງນີ້ປະກອບມີເຂົ້າສານໜຽວ 10 ໂຕນ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າ 100 ລ້ານກີບ ເພື່ອເປັນສ່ວນໜຶ່ງໃນການປະກອບສ່ວນບັນເທົາທຸກໃຫ້ແກ່ປະຊາຊົນບັນດາເຜົ່າທີ່ໄດ້ຮັບຜົນກະທົບຢ່າງຮ້າຍແຮງ ຈາກເຫດການເຂື່ອນກັກນ້ຳເຊປຽນ-ເຊນ້ຳນ້ອຍແຕກຫັກ. ດັ່ງນັ້ນ, ທະນາຄານຮ່ວມພັດທະນາຈຶ່ງໄດ້ສົ່ງນ້ຳໃຈໄປບັນເທົາທຸກປະຊາຊົນຜູ້ທີ່ໄດ້ຮັບຜົນກະທົບຄັ້ງນີ້. ຕາງໜ້າແຂວງຮັບໂດຍທ່ານ ອຸດົມໄຊ ວົງສາລະສິດ ຮອງຫົວໜ້າພະແນກການຕ່າງປະເທດແຂວງອັດຕະປື, ພ້ອມທັງໄດ້ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ປະທານສະພາບໍລິຫານທະນາຄານຮ່ວມພັດທະນາ ໄດ້ມີນ້ຳໃຈອັນປະເສີດຊ່ວຍເຫຼືອປະຊາຊົນທີ່ປະສົບໄພ. ທ່ານຍັງໄດ້ເວົ້າວ່າ ປະຊາຊົນທີ່ໄດ້ຮັບຜົນກະທົບໜັກແມ່ນຫົກບ້ານ, ມີຄົນເສຍຊີວິດ ແລະ ສູນຫາຍຈຳນວນຫຼາຍ. ປັດຈຸບັນເຈົ້າໜ້າທີ່ຂອງລາວ ແລະ ຕ່າງປະເທດກຳລັງຂຸ້ນຂ້ຽວຄົ້ນຫາຜູ້ເສຍຊີວິດ ແລະ ຜູ້ສູນຫາຍ ເພື່ອຊ່ວຍເຫຼືອບັນເທົາທຸກ ແລະ ຊອກຫາຜູ້ສູນຫາຍຕໍ່ໄປ. ກັບມາຕິດຕາມຮັບຊົມຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກທ່ຽງປະຈຳວັນເວລາ 12 ໂມງ. ສະບາຍດີ.